ມັນອາດຍັງອີກຫຼາຍປີທີ່ລົດຂັບດ້ວຍຕົນເອງຈະນຳເອົາພວກເຮົາໄປຍັງບ່ອນທີ່ພວກເຮົາຢາກຈະໄປ. ໃນຂະນະນີ້, ບໍລິສັດລົດຍົນທັງຫຼາຍກໍໄດ້ລວບລວມເອົາເທັກໂນໂລຈີການຂັບລົດດ້ວຍຕົວເອງປະກອບໃສ່ກັບລົດຢູ່ແລ້ວ, ເພື່ອເຮັດໃຫ້ມັນມີຄວາມປອດໄພກວ່າເກົ່າ. ເຄື່ອງເຊັນເຊີອັນໜຶ່ງທີ່ເອີ້ນວ່າ ໄລດາ ຊຶ່ງເປັນແສງເລເຊີທີ່ສະທ້ອນອອກມາຈາກວັດຖຸຕ່າງໆ ແລະ ຖືກນຳມາໃຊ້ເພື່ອເຮັດແຜນທີ່ສາມມິຕິໃນເວລາຕອນນັ້ນເລີຍ. ມິເຊລ ຄວີນ ໄດ້ສຳຫຼວດເບິ່ງເຄື່ອງເຊັນເຊີດັ່ງກ່າວນີ້ ທີ່ອຳນວຍໃຫ້ລົດທັງຫຼາຍສາມາດເບິ່ງໄດ້, ຊຶ່ງໄຊຈະເລີນສຸກຈະນຳເອົາລາຍລະອຽດມາສະເໜີທ່ານໃນອັນດັບຕໍ່ໄປ. ຮີບນ້ອຍອັນນີ້ຕິດຕັ້ງໃສ່ເທິງຫຼັງຄາຂອງລົດຄັນນີ້ ກຳລັງເຮັດວຽກທີ່ສຳຄັນ. ມັນແມ່ນເຊັນເຊີທີ່ສົ່ງແສງທີ່ບໍ່ສາມາດແນມເຫັນໄດ້ດ້ວຍສາຍຕາ ອອກໄປເປັນຈັງຫວະ, ຊຶ່ງອຳນວຍໃຫ້ລົດຍົນມອງເຫັນໄດ້ດ້ວຍຕົວມັນເອງ. ມັນເອີ້ນວ່າເຄື່ອງເຊັນເຊີໄລດາ. ສິ່ງທີ່ໄລດານຳໃຊ້ຄືເທັກໂນໂລຈີຂອງແສງ. ເສັ້ນແສງທີ່ປອດໄພຕໍ່ຕາ ຖືກສົ່ງອອກຈາກເຄື່ອງເຊັນເຊີຂອງພວກເຮົາ ໄປຕຳໃສ່ວັດຖຸ ແລະ ສະທ້ອນກັບຄືນມາຫາເຄື່ອງເຊັນເຊີ, ແລ້ວມັນກໍເກັບກຳຂໍ້ມູນກ່ຽວກັບໄລຍະທາງ, ເວລາ. ໃນຂະນະທີ່ມັນໝູນຢູ່ນັ້ນ, ມັນກໍຈະເຕົ້າໂຮມຂໍ້ມູນໃນຈຸດຕ່າງໆ ພັນລ້ານຈຸດ ຈາກວັດຖຸທຸກຢ່າງຢູ່ໃນອ້ອມໆບໍລິເວນ. ໃນຂະນະທີ່ລົດຍົນເຄື່ອນຍ້າຍໄປ, ພວກເຄື່ອງເຊັນເຊີເຣດາແມ່ນເກືອບວ່າພົ່ນສີອອກໄປທົ່ວໂລກດ້ວຍແສງ, ແລ້ວຄຳນວນວ່າມັນຈະໃຊ້ເວລາດົນປານໃດທີ່ແສງນັ້ນຈະສະທ້ອນກັບຄືນມາ. ອັນນີ້ເປັນການສ້າງແຜນທີ່ທີ່ສາມາດຊ່ອຍໃຫ້ລົດຕັດສິນໃຈໄດ້ໃນເວລາທີ່ມັນຕ້ອງຊ້າລົງ, ໃນເວລາທີ່ມັນຈະເພີ່ມຄວາມໄວ. ບໍ່ວ່າມັນຈະເປັນວັດຖຸທີ່ອ່ອນຄືກັບບຸກຄົນ ຫຼື ເປັນໝາ ຫຼື ສິ່ງໃດກໍຕາມ ຫຼື ເປັນວັດຖຸທີ່ແຂງຄືກັບລົດບັນທຸກ ຫຼື ລົດຍົນ, ເຣດາມັນມີໜ້າທີ່ເທົ່າກັບວ່າຈະນຳເອົາພາບອອກມາໃຫ້ທ່ານໄດ້ເຫັນ. ເຣດາເປັນວິທີທາງໜຶ່ງທີ່ຈະສຳຜັດກັບໂລກ. ບໍ່ແມ່ນທຸກບໍລິສັດຄົ້ນຄວ້າໃນເລື່ອງຂອງລົດທີ່ຂັບດ້ວຍຕົວມັນເອງໃຊ້ເຄື່ອງໄລດາ. ຄວາມຫວັງກໍແມ່ນວ່າເພື່ອສ້າງຫຸ່ນຍົນໃຫ້ຂັບລົດໄດ້ດີກວ່າມະນຸດ. ຕາບໃດທີ່ພວກມະນຸດຈະບໍ່ເປັນຜູ້ກໍ່ຄວາມຜິດພາດ ແລະ ຄວາມປອດໄພຫຼາຍກວ່າ ແລະ ລົດຕຳກັນ ແລະ ການສູນເສຍຊີວິດກໍຈະນ້ອຍລົງຢູ່ໃນທ້ອງຖະໜົນ. ອະນາຄົດຂອງການຂັບຂີ່ລົດທີ່ປອດໄພກວ່າເກົ່ານັ້ນ ແມ່ນກຳລັງຊຸກຍູ້ໃຫ້ພວກບໍລິສັດລົດທັງຫຼາຍລົງທຶນເຂົ້າໃນເທັກໂນໂລຈີໃນປັດຈຸບັນ. ສຳລັບຫຼາຍໆຄົນແລ້ວ, ມັນເລີ່ມຕົ້ນດ້ວຍການປິ່ນຂອງອຸປະກອນເຊັນເຊີໄລດາຢູ່ເທິງລົດ, ຊຶ່ງໃນທີ່ສຸດກໍຈະມອບຕາພິເສດໃຫ້ແກ່ລົດ. ໄຊຈະເລີນສຸກ VOA. So this is just really to help visualize what it looks like for you.